ກ່ຽວກັບງານນີ້ ທີ່ມອບໃຫ້ເຈົ້າແມ່ນາງລາວ ມອບໃຫ້ລົງມາປົກຄອງເມືອງວັງໃນສະໄໝແຕ່ກີ້ເນາະ ເພາະວ່າເມືອງວັງຂາດເຈົ້າເມືອງ ກໍເລີຍໄປຂໍມາພຸ້ນແຫຼະ ທາງຫຼວງພະບາງພຸ້ນນະທຸກຄົນ. ໃນຄວາມຈົບຄວາມງາມຂອງຜູ້ໄທພີ່ນ້ອງ ໜຶ່ງ ສາວຜູ້ໄທເມືອງວັງ ຈົບງາມແຕ່ໄດ້ສາວຜູ້ໄທເນາະ ມາວັດມາວາ ຫຼືວ່າ ຊື່ເລີຍພະເຈົ້າ ນົກ ຮະ? ນາງນົກ ດອກອໍ ໄດ້ນາງດອກອໍ ດອກອໍ ດອກອໍໄດ້ທຸກຄົນ ຕາມສັ່ງບໍ່ ເຮັດເຄັກ ເຮັດຕາມສັ່ງກໍເຮັດ ເຮັດໄວ້ແດ່ ເຮັດໄວ້ແດ່ ເຈົ້າຂອງຮ້ານກໍຍັງໂສດຢູ່ ວ່າ. ສະບາຍດີນະທຸກຄົນ ຄລິບວິດີໂອນີ້ເຮົາກໍຢູ່ທີ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າຜູ້ໄທ ທີ່ຕັ້ງຂອງເມືອງວັງອາງຄຳໃນສະໄໝແຕ່ກີ້ແຕ່ເກົ່ານະທຸກຄົນ. ໝູ່ບ້ານນີ້ຈະມີຄອງຊົນລະປະທານ ແລ້ວກະມີນ້ຳໄຫຼຕະຫຼອດປີທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານທີ່ອຸດົມສົມບູນ ນ້ຳໄຫຼໄຟສະຫວ່າງນະ. ກະດຽວນີ້ກະບັນຍາກາດເຂົາດຳໄຮ່ດຳນາທຸກຄົນ ວິວທາງຫຼັງ ວິວພູເຂົາເນາະ ສວຍງາມທຸກຄົນ. ມາໝູ່ບ້ານນີ້ປະທັບໃຈນະ. ນີ້ ເຮົາມານີ້ສັງເກດໄຮ່ນາເຂົານີ້ ເຂົາດຳຕັ້ງແຕ່ເຫິງພຸ້ນແຫຼະ. ຜູ້ເລີດຳນຳຫຼັງນະແມ່ນ ມັນກະມີຂຽວມີງາມ ຜູ້ເລີດຳກ່ອນນະແມ່ນຂຽວງາມທຸກຄົນ. ນີ້ ອັນນີ້ເປັນຄອງຊົນລະປະທານ ຄອງນ້ຳໄຫຼມາແຕ່ພຸ້ນແຫຼະທຸກຄົນ ໄຫຼມາແຕ່ພູຜາຍພຸ້ນແຫຼະ. ຍາມໄຮ່ຍາມນານີ້ເຂົາປ່ອຍເຮົາມາແຖວນີ້ແລ້ວໄດ໋. ປ່ອຍເຮົາມາຕະຫຼອດ ຂາດນ້ຳ ຖ້າຝົນມີຕົກ ເຂົາກໍປ່ອຍມານະທຸກຄົນ. ວິວພູເຂົາທຸກຄົນ ອັນນັ້ນເປັນພູເຂົາທີ່ໄປຮອດປຸ້ນແຫຼະ ໄປຖ້ຳປ່ອງແມ່ນໄປທາງນັ້ນນະ ໄປເລາະລຽບໄປຕາມພູເຂົານັ້ນ ແລ້ວກໍເລາະໄປປຸ້ນ ສິ້ນສຸດແຖວບ້ານນາໂມນະ ອັນນະ ພູຜາໂຕນີ້. ກະໂຕນີ້ແມ່ນຈະເປັນຜາບຸນທຸກຄົນ ຜາບຸນ ຜາບາບເນາະ ຢູ່ເຄືອໆດຽວແຫຼະ ຜາບາບແມ່ນຢູ່ທາງໜຶ່ງອີກ ຜາບຸນແມ່ນຢູ່ນີ້ນະ. ນີ້ນະທຸກຄົນ ເຮົາມາຈຸດກ່ອນນັ້ນນະ ເຂົາຍັງມີທັນໄດ້ ອັນນັ້ນ ເຂົາຫາກະດຳທຸກຄົນ. ແຖວນີ້ກະເຂົາຫາກະເລີ່ມດຳ ເຮົາມາຈຸດກ່ອນນັ້ນນະ ມາລອບນີ້ນະ ເຂົ້າມັນຂຽວຄຸ້ມເລີຍ ກໍບັກໃຫຍ່ເລີຍທຸກຄົນ ຕັ້ງກໍມາແລ້ວ. ໂອ້ ອັນນັ້ນກໍເປັນວິວພູເຂົາງາມທຸກຄົນ ແລ້ວກໍມີໝູ່ບ້ານເລາະລຽບໄປພຸ້ນແຫຼະ. ສວຍງາມທຸກຄົນເລີຍ ໝູ່ບ້ານນີ້ເນາະ. ມາຍາມເລີກໍປະທັບໃຈທຸກຄົນເລີຍ. ທຸກຄົນ ໝູ່ບ້ານເຂົາເນາະ ເລາະລຽບໄປຕາມສາຍທາງ ທາງນັ້ນກໍຈະເປັນຊອຍທາງເຂົ້າໄປຖ້ຳປ່ອງທຸກຄົນ ແລ້ວກໍທາງແຍກທາງນີ້ກໍຈະເປັນທາງໄປບ້ານນາເຕີເນາະ. ນີ້ລະ ບັນຍາກາດກະງາມເນາະທຸກຄົນນະ ໝູ່ບ້ານນີ້ມາຍາມເລີກກັນເນາະ. ນີ້ ອັນນີ້ເປັນໂຫຕະກ້ານະ ຫຼັກໂຫຕະກ້າທຸກຄົນ ເຂົາມາເກັບໄວ້ເນາະ ນີ້ ເກັບໄວ້ ເອົາໄວ້ໃຊ້ປີໜ້າອີກ ເພາະວ່າມັນຫາຍາກໄດ໋ ຫຼັກໂຫຫຼັກໄມ້ເນີ້ຍ. ຄັນເຮົາເກັບຮັກສາໄວ້ແນວນີ້ ມັນກະໂປະມັນກະມີກິນ ເຮົາຍົກຂຶ້ນສູງແດ່ນະທຸກຄົນ. ຄັນເຮົາເອົາໄວ້ຕ່ຳ ມັນພັດໂປະກິນເນາະ ແລ້ວກະຫ້າວມັນ ເກັບໄວ້ທຸກຄົນເອີຍ ປີໜ້າແລ້ວກະພໍໄດ້ນຳໃຊ້ເນາະ. ເຮົາກະໄມ່ໄດ້ຫາຫຼາຍປີເຕີບແຫຼະ ເຮົາໄມ່ໄດ້ຫາອີກນະ. ເຮົາມາທາງນີ້ນະ ເຮົາຈະເຫັນນ້ຳເດ້ທຸກຄົນ ເລີ່ມເຫັນນ້ຳແລ້ວ ເພາະວ່າເຂົາປ່ອຍໄປທາງບ້ານນາເຕີນະ. ອັນນີ້ກໍເປັນສວນໂຄ ສວນຜັກເຂົາທຸກຄົນ. ມີທັງໝາກຫຸ່ງ ແລ້ວກໍປູກຜັກ ແລ້ວກໍໝາກສາລີທຸກຄົນ. ໝາກຫຸ່ງກໍຫຼາຍ ຜັກໂບ້ກໍຫຼາຍ ປູກຊະນີນະ. ຜັກໂບ້ກໍບັກຫຼາຍໆທຸກຄົນນະ. ນີ້ ສາບລາບຢູ່ເນາະ. ນີ້ລະບັນຍາກາດຢູ່ບ້ານທາດນາງລາວທຸກຄົນເອີຍ. ນີ້ລະທຸນ ຄອງຊົນລະປະທານນີ້ກໍພຸ້ນ ໄຫຼມາທາງຫົວຜາຍນາເຕີນະ ຢູ່ເທິງໆພຸ້ນ ຫົວຜາຍທຸກຄົນ ມັນເປັນຫົວຜາຍນະ ເຂົາເຮັດຫົວຜາຍໃສ່. ສອງສາມມື້ນັ້ນກະແມ່ນນ້ຳຖ້ວມໃນແຖວນີ້ນະ ຫຼືວ່ານ້ຳປ່າໄຫຼຫຼາກນະທຸກຄົນນະ ມັນຖ້ວມກໍມີເຫິງນະ. ມັນມາລວາດລ້າງຂີ້ເປັດຂີ້ໄກ່ໄປຊື່ໆເນາະ. ນີ້ນະ ບັນຍາກາດທຸກຄົນເອີຍ. ຈຸດນີ້ເປັນຈຸດສີ່ແຍກທຸກຄົນ. ແຍກໄປທາງນັ້ນແມ່ນໄປສູ່ບ້ານນາເຕີ ແລ້ວກໍແຍກໄປທາງນີ້ໄປຈຸດສຸມນະ. ລ້ວກໍແຍກໄປທາງນີ້ໄປຖ້ຳປ່ອງທຸກຄົນ. ແຍກມາທາງອັນນ່າ ບ່າວດົງຢືນນີ້ກໍໄປພຸ້ນແຫຼະ ຫົວຜາຍທຸກຄົນເອີຍ ເປັນຈຸດສີ່ແຍກ ຫຼືວ່າສາມແຍກເນາະ ເຂົາມັກເອີ້ນນະ. ບັນຍາກາດດຽວນີ້ ຊາວບ້ານມາແຕ່ໄຮ່ແຕ່ນາທຸກຄົນເອີຍ. ຊ່ວງນີ້ກໍບາງຄົນກໍຍັງບໍ່ທັນແລ້ວນະ ດຳໄຮ່ດຳນາກໍໄດ້ ບາງຄົນກໍແລ້ວ. ມື້ນີ້ກໍເປັນມື້ວັນສິນແດ່ນະທຸກຄົນ. ເຮົາກໍເລີຍໄດ້ມີໂອກາດໄດ້ມາກາບໄຫວ້ສັກກາລະບູຊາພະທາດຍ່ານາງລາວເນາະ. ເຮົາມາແລ້ວເຮົາເຫັນອັນນ່າ ສັດເລງທຸກຄົນ ຫຼືວ່າແບ້ເນາະ ໂຕແບ້ຫຼືວ່າແພະນະ. ພາສາໄທເອີ້ນແພະ ທາງຝັ່ງລາວແມ່ນເອີ້ນແບ້ ໂຕແບ້ນະ ໂຕນີ້ນະ. ແຕ່ວ່າທາງໄທນະເຂົາເອີ້ນແພະທຸກຄົນ. ນີ້ແກ່ນໂຕໃຫຍ່ໆ ໂຕຕຸ້ຍໆນະ ພຸ້ນ ມັນກຳລັງຫາກິນຢູ່ນະ. ມັນກິນຫຍ້າກິນອັນນັ້ນໄປໄດ໋. ແບ້ນີ້ສະບາຍທຸກຄົນ ລ້ຽງງ່າຍນະ ຄັນຂໍແຕ່ມີຫຍ້າໃຫ້ມັນກິນນະເນາະ ພຸ້ນ. ນີ້ລະ ບັນຍາກາດບ້ານທາດນາງລາວເນາະ. ຄວາຍ ໂອ້ ໂຕບັກຕຸ້ຍໆ ທຸກຄົນ. ໂຕດຽວນີ້ບໍ່ຄວາຍນີ້? ມາລ້ຽງຢູ່ບ້ານເນາະ. ໂຕແມ່ຫຼືໂຕຜູ້ນີ້? ໂຕແມ່ບໍ່? ທຸກຄົນ ໂຕບັກໃຫຍ່ໆ ໂຕບັກຕຸ້ຍໆ ຄວາຍເນາະ ລ້ຽງຢູ່ໜ້າເຮືອນໜ້າບ້ານນີ້ລະ. ນີ້ ໃຄແຕ່ມັນບໍ່ຢ້ານຄົນ ແຮງຊິຍ່າງເຊື່ອຊາມ ມັນເຍີະເຄີຍຂີ້ເກີບໍ່ນີ້ນະ? ໂອ້ ເນາະ ນີ້ເຮືອນກໍເຮືອນນັ້ນນະ ຫຼັງບັກເຍີທຸກຄົນ. ເຮືອນປູນ ເຮືອນປະສົມປະສານແຖວຂອບເຂດບໍລິເວນອັນນ່າ ໝູ່ບ້ານຂອງຊົນເຜົ່າຜູ້ໄທເຮົາເນາະ ມີທັງເຮືອນໄມ້ແດ່ ແລ້ວກໍເຮືອນແປ້ນເນາະ ປະສົມປະສານນະທຸກຄົນ. ເຮືອນແຕ່ລະຫຼັງ ນີ້ລະ ບັນຍາກາດໃນຍາມແລງຢູ່ທີ່ບ້ານທາດນາງລາວເນາະ. ກະລະຫວ່າງສອງສາມມື້ຫຼັງນະແມ່ນນ້ຳຖ້ວມແຖວນີ້ນະທຸກຄົນ ນ້ຳລວດໝົດເລີຍເດ້. ແຕ່ວ່າອັນນ່າ ເຂົາຖ້ວມກໍຖ້ວມມີເຫິງນະ ຖ້ວມແລ້ວກໍເຂົາກໍໄປຫາປູຫາປານະທຸກຄົນ. ນີ້ ບໍລິເວນນີ້ມັນເປັນຮ່ອງເດ້ ໂຕນີ້ນະ ມັນເປັນຮ່ອງເດ້ ເປັນສາຍຮ່ອງນ້ຳໄຫຼນະ. ແຕ່ວ່າຢ່າໜັກກວ່າໝູ່ຈຸດນີ້ທຸກຄົນ. ຈຸດນີ້ນະ ພຸ້ນເລີຍ ເຮືອນ ຕັ້ງເຮືອນຢູ່ຈຸດນີ້ນະເນາະ. ນີ້ລະ ມັນຫຼາຍຊອຍເດ້ ໂຮງຮຽນ ອັນນ່າ ໝູ່ບ້ານນີ້ນະ ຊອຍໄປທາງນັ້ນກໍໄດ້ ແລ້ວກໍຊອຍໄປທາງເຮືອນເທີຢູ່ນາກໍໄດ້. ເທີຢູ່ນາແມ່ນຢູ່ ອັນນ່າ ມາຕັ້ງຖຽງນາຢູ່ພີ້ນະທຸກຄົນ. ອ້າຍເທີຢູ່ນານະ ທຸກຄົນໜ້າຈະຮູ້ຈັກເນາະ. ນີ້ ເຮືອນແປ້ນທຸກຄົນ ມຸງດ້ວຍແປ້ນເນາະ ຫຼັງນີ້. ເຮືອນເກົ່າແກ່ນະ ຍັງໃຊ້ຝາໄມ້ເຮ ຝາໄມ້ຊອດຢູ່ທຸກຄົນ. ນີ້ລະ ບັນຍາກາດບ້ານທາດນາງລາວເນາະ. ນີ້ ອັນນີ້ໜ້າຈະເປັນເລົ້າ ແລ້ວກໍຮ້ານແຕ່ເກົ່ານະ ເຂົາເປີດຮ້ານແລ້ວກໍເລົ້າ. ອັນນີ້ໜ້າຈະເປັນເລົ້າທຸກຄົນ. ແຕ່ວ່າເຂົາມ້າງເລີຍ. ນີ້ ເບິ່ງເນາະ ອັນນີ້ເປັນນ້ຳນະ ນ້ຳມັນເຂົາປ່ອຍໄປສູ່ທົ່ງນາພຸ້ນແຫຼະ ແຕ່ວ່າມັນໄມ່ໄດ້ຄອງ ຈັກເປັນແນວໃດ ມັນໄມ່ໄດ້ຄອງທຸກຄົນ. ນີ້ ໄຫຼຜ່ານອັນນ່າ ທີ່ຫຼັງເຮືອນເລີຍ. ໂອ້ ເປັນຄອງແຕ່ເກົ່າ ຄອງແຕ່ດຶກດຳບັນພຸ້ນແຫຼະທຸກຄົນເອີຍ. ເນາະ ນີ້ ບັນຍາກາດເນາະ. ອັນນີ້ກໍເປັນຊອຍ ອີກຊອຍໜຶ່ງທີ່ວ່າຫ້າມໄປໂຮຍປານນັ້ນນະທຸກຄົນ. ແຕ່ລະຈຸດແຕ່ລະບ່ອນເຮົາກໍໄມ່ໄດ້ເຮົາທຸກຈຸດທຸກບ່ອນໃດທຸກຄົນ ບາງບ່ອນເຮົາກໍເລາະ ບາງບ່ອນເຮົາກໍໄມ່ເລາະນະ. ອັນນີ້ເປັນສວນ ໂອ້ ໝາກໂບບທຸກຄົນ ບັກຍາວໆນະ ໝາກໂບບຍາວນະພຸ້ນ. ນີ້ລະບັນຍາກາດທີ່ບ້ານທາດທຸກຄົນ. ກະມື້ນີ້ເຮົາໂຊກດີ ຝົນແມ່ນມີຕົກ ປົກກະຕິຝົນຕົກເດ້ ມາເຂດນີ້ ນີ້ເນາະ. ໝາກໂບບຍາວນະ ນີ້ ນີ້ ບັກຍາວໆທຸກຄົນ. ຍາວຄັກແທ້ຄັກວ່າ ສ່ວນຫຼາຍເຂົາປູກໄວ້ອັນນະ ໄວ້ຍາມແລ້ງພຸ້ນແຫຼະທຸກຄົນ. ຍາມຄ່ຳນະທຸກຄົນ ເຂົາເຈົ້າມາແຕ່ໄຮ່ແຕ່ນາແລ້ວນີ້ ລົດອັນນະ ໄຖນາທີ່ຊາວບ້ານໃຊ້ໃນຊົນນະບົດນະ. ໃນຊົນນະບົດລາວກໍນິຍົມໃຊ້ນະທຸກຄົນ. ນິຍົມໃຊ້ອັນນະ ໄດ້ຫຼາຍໜ້າວຽກໜ້າງານນະ ລົດນີ້. ເຮືອນບູຮານ ເຮືອນເກົ່າແກ່ທຸກຄົນ. ຍັງມີເບິ່ງເຮືອນຊົມ ເຮືອນແປ້ນ ເຮືອນດິນ ປະສົມປະສານທຸກຄົນ ເຮືອນໄມ້ເນາະ. ໄປຕາມຍຸກຕາມສະໄໝທຸກຄົນ ແຕ່ວ່າການໃຊ້ຊີວິດແບບຍັງເປັນວິຖີແບບດັ້ງເດີມຢູ່ນະ ຍັງເຮັດໄຮ່ເຮັດນາ ແລ້ວກໍລ້ຽງງົວລ້ຽງຄວາຍເປັນຫຼັກທຸກຄົນເອີຍ. ນີ້ທຸກຄົນ ເປັນເສັ້ນທາງເຮົາໄປສູ່ວັດພະທາດນາງລາວເນາະ ພົມມະລາມນະທຸກຄົນ. ເປັນຊື່ຂອງມັນເນາະ ເປັນຊື່ຂອງອັນນ່າວັດນະ. ມຸ່ງໜ້າໄປພຸ້ນກໍຈະເປັນອັນນ່າ ວັດພະເຈົ້າອົງແສນທຸກຄົນ ແລ້ວກໍຫົວພາຍ. ທາງນີ້ລະແມ່ນຈະມຸກເຮົາໄປສູ່ນະ ພະທາດຍ່ານາງລາວ ທາງແວ່ເຮົາໄປນະ ເປັນວັດພະທາດນາງລາວ ພົມມະລາມນະ. ຊື່ເອີ້ນທາງອັນນ່າ ສາສະໜາພຸດເນາະ ນະ ພຸດ. ມື້ນີ້ນະແມ່ນວັນສິນນະທຸກຄົນ ຄົນກໍຈະຄຶກຄື້ນ ແລ້ວກໍຈະຫຼາຍແດ່ໜ້ອຍໜຶ່ງເນາະ ເພາະວ່າອັນນ່າ ວັນສິນສ່ວນຫຼາຍຊົນເຜົ່າຜູ້ໄທເຮົາມາກາບໄຫວ້ສັກກາລະບູຊາພະທາດຍ່ານາງລາວເນາະທຸກຄົນ. ດຽວເຮົາໄປເບິ່ງບັນຍາກາດຢູ່ທາງໃນເນາະ ຄົນມັນຈະຫຼາຍສ່ຳເລີ. ຄັນເຮົາມາແລ້ວກະຕ້ອງໄດ້ອັນນ່າ ເອົາດອກໄມ້ບູຊາເນາະທຸກຄົນເນາະ. ມື້ນີ້ວັນສິນເນາະ ສິນດັບ. ເອົານີ້ເທົ່າໃດ 10 ພັນເນາະ. ເອົາດອກໄມ້ລະຢ່າ. ເອົາມາຢູ່ບໍ່ເງິນ? ນີ້ທຸກຄົນ ອັນນີ້ເປັນເດີ່ນບໍລິເວນພະທາດຍ່ານາງລາວເນາະ ຫຼືວ່າພະທາດນາງລາວ. ພະທາດນີ້ແມ່ນຕັ້ງຢູ່ທີ່ນະ ເມືອງວິລະບູລີ ບ້ານທາດນາງລາວນະ ຫຼືວ່າຈຸດສຸມເມືອງວັງເນາະ ເອີ້ນອີກຢ່າງໜຶ່ງກໍໄດ້. ເດີ່ນບໍລິເວນແຖວນີ້ທຸກຄົນ ນ້ຳມັນລາດເດ້. ມື້ນີ້ເຮົາກໍໄດ້ມານະ ກາບໄຫວ້ສັກກາລະ ເພາະວ່າມື້ນີ້ເປັນວັນສິນແດ່ນະທຸກຄົນ ກໍເລີຍມາເນາະ. ອັນນີ້ເປັນອັນນ່າ ໜ້າຈະເປັນຍາຄູເນາະ ຮູບປັ້ນຫຼວງພໍ່ຍາຄູນະ ຂີ້ຫອມ ປະມານນີ້ແຫຼະທຸກຄົນ. ເຮົາກໍມີຈື່ໄປເລີຍນະ ເນາະ ນີ້ ຖືວ່າກະສວຍງາມນະ. ອັນນີ້ເຮົາກໍຕັ້ງໃໝ່ໆເລີຍທຸກຄົນເອີຍ. ນີ້ ພະທາດຍ່ານາງລາວນະ ມາຍາມໃດກໍສວຍງາມຄືເກົ່າຄືເດີມ. ຕົ້ນດູ່ນີ້ແມ່ນເຂົາຈະມີເອົາອອກທຸກຄົນ ເພາະວ່າມັນເປັນຮົ່ມທີ່ວ່ານັກທ່ອງທ່ຽວມາແລ້ວຈະໄດ້ຖ່າຍຮູບເນາະ ມັນຮ້ອນແດດເດ້ ໄດ້ບ່ອນຢູ່ ໄດ້ບ່ອນພັກເຊົາແດ່ນະທຸກຄົນ. ຕໍ່ໄປນີ້ກໍຈະເປັນຕົ້ນໄມ້ແຖວນີ້ກໍຫຼາຍນະທຸກຄົນນະ. ຕໍ່ໄປນີ້ເດີ່ນບໍລິເວນແຖວນີ້ກຳລັງມີການອັນນ່າ ເທພື້ນ ຫຼືວ່າເທພື້ນຄອນກຣີດເນາະ. ກະມື້ນີ້ຄົນໜ້າຈະຫຼາຍ ຄົນໜ້າຈະມາຫຼາຍນະມື້ນີ້ນະທຸກຄົນນະ. ເຮົາຫຼຽວໄປທາງນັ້ນ ເຮົາຈະເຫັນອັນນ່າ ຜາທຸກຄົນ ພູຜາແຖວນີ້ອ້ອມຮອບໝົດເລີຍໃດ໋. ງາມ ຖືວ່າວິວເປັນວິວທຳມະຊາດທີ່ວ່າງາມນະທຸກຄົນເນາະ. ນີ້ເນາະ ອັນນີ້ແມ່ນຈະເປັນຊ້າງກ່ຽວກ້ອນງານິນໄດ໋ທຸກຄົນ. ຢູ່ຄືໆກັບພະທາດນາງລາວເລີຍພຸ້ນ. ພະທາດນາງລາວແມ່ນຢູ່ປຸ້ນນະທຸກຄົນນະ. ຢູ່ທາງອັນນ່າ ເຮົາຄ່ອຍເຫັນພຸ້ນແຫຼະ. ແຕ່ເກົ່ານີ້ແມ່ນມັນຢູ່ວັດໄດ໋ ແຕ່ວ່າດຽວນີ້ເຂົາເອົາມາອັນນ່າ ຕັ້ງໄວ້ຢູ່ພີ້ ເປັນຊ້າງກ່ຽວກ້ອນງານິນເນາະ. ນີ້ ຈະເປັນເດີ່ນບໍລິເວນ ເດີ່ນບ້ານ ເດີ່ນວັດທຸກຄົນ. ນີ້ລະ ຖືວ່າງາມເລີຍທຸກຄົນເອີຍ. ອັນນີ້ແຫຼະເຂົາເອີ້ນຊ້າງກ່ຽວກ້ອນງານິນ ງາມັນນີ້ເປັນງາທີ່ພິເສດເນາະ ງາກ່ຽວກ້ອນເນາະທຸກຄົນ. ເປັນງາທີ່ພິເສດຫຼາຍນະ ເຂົາກໍເລີຍເອີ້ນຊ້າງກ່ຽວກ້ອນງານິນ ທີ່ມອບໃຫ້ອັນນ່າ ເຈົ້າແມ່ນາງລາວ ຫຼືວ່າເຈົ້າອີ່ຫຍັງກໍມີຮູ້ນະ ເຮົາກໍມີຄ່ອຍຈື່ໄປເລີຍນະທຸກຄົນເອີຍ. ກໍເລີຍມອບໃຫ້ລົງມາປົກຄອງເມືອງວັງໃນສະໄໝແຕ່ກີ້ເນາະ ເພາະວ່າເມືອງວັງຂາດເຈົ້າເມືອງ ກໍເລີຍໄປຂໍມາພຸ້ນແຫຼະ ທາງຫຼວງພະບາງພຸ້ນນະທຸກຄົນ. ເຂົາກໍເລີຍອັນນ່າ ມອບໃຫ້ເຈົ້ານາງຄົນໜຶ່ງເນາະ ລົງມາປົກຄອງເມືອງວັງ ເຂົາກໍເລີຍເອີ້ນວ່ານາງລາວເລີຍນະ. ເພາະວ່າເຂດທ້ອງຖິ່ນຊາວຜູ້ໄທເຮົາ ຖ້າເຫັນອັນນ່າ ຊົນເຜົ່າລາວເນາະ ມານະ ຢູ່ໃນຊົນເຜົ່າຜູ້ໄທ ເຂົາຈະເອີ້ນວ່າອັນນ່າ ນາງລາວທຸກຄົນ ແຕ່ລະຄົນເນາະ. ບັນດາສາວໆ ມາກາບໄຫວ້ພະທາດນາງລາວທຸກຄົນ ສາວຜູ້ໄທ ສາວຜູ້ໄທ ອັນນ່າ ເມືອງວິລະເນາະ. ຜູ້ໃດຢູ່ເຄືອຢູ່ໄກກໍມາກາບໄຫວ້ໄດ້ນະທຸກຄົນນະ. ມື້ນີ້ກໍເປັນມື້ວັນສິນ ວັນສິນນະ ວັນສິນ ໜ້າຈະວັນສິນໃຫຍ່ແຫຼະທຸກຄົນ. ຄົນໜ້າຈະຊິຫຼາຍໆແດ່ເນາະ. ນີ້ ນີ້ ມາກາບໄຫວ້ຄູ່ມື້ເລີຍເນາະ. ແມ່ນ ຍາມວັນສິນເນາະ ມາຄູ່ມື້ວັນສິນ. ຍາມວັນສິນລະມາເລີຍເນາະ. ແມ່ນ ນີ້ລະ ຊາວບ້ານທາດນີ້ ມີເຄີຍປະ ມີເຄີຍຖິ້ມໄດ໋. ມາແຕ່ບ້ານເລີຜູ້ສາວນີ້ ແກ້ວວິໄລ ແກ້ວວິໄລເນາະ. ເອົາ ເຮີ້ຍ ຈຸມເຈົ້າໄວ້ແລ້ວກ່ອນ. ສອງສາວ ມາແຕ່ແກ້ວວິໄລ ຫຼືວ່າຈຸດສຸມນະທຸກຄົນ ມາກາບໄຫວ້ບູຊາພະທາດນາງລາວເນາະ. ບັນດາສາວໆ ອັນນ່າ ບ້ານທາດທຸກຄົນ ມາກາບໄຫວ້ບູຊາພະທາດນາງລາວເນາະ. ສາວສ່ຳນ້ອຍນະ ມາທຳບຸນເນາະ. ຕອນແລງວັນຄານ ເວລາ 18 ນາລິກາ 07 ນາທີ ກໍຄືມື້ນີ້ ກໍເປັນມື້ໜຶ່ງຫົນ ຫຼືວ່າແປດແຮກເນາະ ຕົນຍາດໂຍມ ກໍຖືວ່າໃນຄ່ຳຄືນຂອງມື້ແລງ ເຄົາລົບ ເປັນການຖວາຍ ຫຼືວ່າເປັນການບູຊາຄຸນ ບູຊາຄຸນພະພຸດ ບູຊາຄຸນພະທຳ ບູຊາຄຸນພະສົງ ແລ້ວກະໄດ້ເຊີດຊູບູຊາບຸນຄຸນແມ່ຍ່າທາດນາງລາວ. ເອົາ ທຸກຄົນເອີຍ ຕອນນີ້ເຮົາກໍໄຕ້ທູບແລ້ວລຽບຮ້ອຍແລ້ວນະ. ດຽວເຮົາຈະ ອັນນ່າ ໄຫວ້ພະທາດນາງລາວກ່ອນ ກາບໄຫວ້ສັກກາລະກ່ອນນະທຸກຄົນເອີຍ. ນີ້ ຊາວບ້ານກໍກຳລັງ ອັນນ່າ ມາໄຫວ້ຢູ່ນະທຸກຄົນ. ນີ້ລະ ໄປກ່ອນນະທຸກຄົນ. ນີ້ນະ ສາວໆ ບ້ານທາດນາງລາວທຸກຄົນ ມາທຸກວັນສິນບໍ່ລະ? ບໍ່? ອໍ. ຄົນເດີ ບັນຍາກາດເນາະ. ນີ້ລະທຸກຄົນ ຍາມແລງໆເນາະ ຍາມວັນສິນ ບັນຍາກາດຜູ້ຄົນກໍມາກາບໄຫວ້ ແລ້ວກໍສັກກາລະບູຊາພະທາດນາງລາວເດີທຸກຄົນ. ກະຊາວບ້ານທາດກໍມາຫຼາຍໆແຫຼະ ແຕ່ວ່າຄົນໃນທີ່ອື່ນກໍມານຳນະທຸກຄົນ. ມາຫຼາຍບ້ານຫຼາຍເມືອງນະ ສ່ວນຫຼາຍກະຂອບເຂດບໍລິເວນແຖວໃກ້ ປະມານແຖວສອງສາມໝູ່ບ້ານນີ້ທຸກຄົນ ບ້ານທາດ ຫຼື ບ້ານນາເຕີ ແລ້ວກະບ້ານແກ້ວວິໄລເນາະ ເຂົາເຈົ້າຈະມັກມານະ. ແກ້ວວິໄລ. ໂດຍ. ສາວສີ ສີບຸນເຮືອງບໍ່? ສີນັ້ນເລີຍເຈົ້າ. ຊື່ຄຸນ ຄຳ ສີວຽງຈັນ ຄຸນຄຳ. ໂອ້ຍ ເດົາຜິດແລ້ວເນາະ. ຊື່ເລກບໍ່ຖືກ. ມາທຸກວັນສິນບໍ່? ເຮົາກໍໄດ້ມາ ຫາກໍໄດ້ມາ. ໂດຍ. ຢູ່ຄືໆນີ້ກໍເນາະ. ບໍ່ມີເວລາ. ບໍ່ໄດ້ເວລາ. ໂດຍ. ກໍມາທຸກວັນ. ແລ້ວດຳໄຮ່ດຳນາ ດຳນາແລ້ວລະບໍ່? ຍັງ ຍັງ. ຄືມີເວົ້າຜູ້ໄທເລີຍເດເນາະ ຄືປ່ຽນແປງເລີຍ ຈະໄປຢູ່ເຊຍງໃໝ່ ຜູ້ໄທບໍ່? ຢູ່ໃກ້ໆ ໄປເຮັດວຽກຢູ່ສະຫວັນ. ໂດຍ. ນີ້ນະ ຄວາມຈົບຄວາມງາມຂອງຜູ້ໄທ ພີ່ນ້ອງ ໜຶ່ງ ສາວຜູ້ໄທເມືອງວັງ ຈົບງາມແຕ່ໄດ້ສາວຜູ້ໄທເນາະ ມາວັດມາວາ ຫຼືວ່າໄປງານບຸນອີ່ຫຍັງຕ່າງໆເນາະ. ມາຕະຫຼອດ. ບຸນງານບຸນບັ້ງໄຟບັງເລີຍ ເຈົ້າມາບໍ່? ມາ ມາ. ໂອ້ຍ ຄືບໍ່ເຫັນເນາະ ຢູ່ຄົນລະແຈ ຄົນລະແຈຈັກເນາະ ເຫັນຊິວ່າຢູ່ບໍ່? ບໍ່ເຄີຍເຫັນເນາະ ຍ່າງເລາະຈົນໂທເນາະ ຍ່າງເລາະຈົນໂທ ຈົນ ຈົນເມື່ອຍ ເມື່ອຍ ມາຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ. ເຮົາມາກະຄ່ຳແລ້ວ ຄ່ຳແລ້ວ. ມາແລ້ວເຂົາຈູດບັ້ງໄຟໝົດເລີຍ? ຍັງ ຍັງຢູ່. ປະມານ 2-3 ໂມງເດ້. ຈັກປີແລ້ວເຈົ້າ? 21 21 ແລ້ວ. ດຳນາແລ້ວລະບໍ່? ຫາກັນແລ້ວ ຫາກັນແລ້ວ. ຍັງໂສດໝົດສອງຄົນເລີຍນີ້ ເຈົ້ານະ ສອງອີນ້ອງບໍ່? ຜູ້ເລີຍສອງອີນ້ອງ ຄືຜູ້ໜຶ່ງມັນ ຊ່ຳດຽວເລີຍເນາະ. ຊ່ຳດຽວເລີຍ. ໄປເຮັດງານຢູ່ສະຫວັນ ຫາກະມາບໍ່? ມາດຳນາເນາະ. ໂຮງຮຽນອອກແຕ່ເຫິງບໍ່ ໂຮງຮຽນ? ຈົບແລ້ວ ຈົບ. ໄປເຮັດຕໍ່ບໍ່ຢູ່ສະຫວັນ? ບໍ່ ໄປເຮັດວຽກ ໄປເຮັດວຽກ. ໄປໄດ້ຈັກປີ? ບໍ່ຮອດປີຊ້ຳ ມີຮອດປີຊ້ຳ. ໄປຢູ່ສະຫວັນ ມີຮອດປີຊ້ຳ ເລີ່ມຈະເວົ້າ ເລີ່ມຈະເວົ້າອັນລາວແລ້ວ ມັນເຄີຍເນາະ. ໄປຢູ່ພຸ້ນຈະມາເວົ້າພາສາຜູ້ໄທເລີຍ ເຂົາມີເຂົ້າໃຈ. ລາວຄົນໄທ ບາງເທື່ອກໍມີເຂົ້າໃຈ ບາງເທື່ອກໍເຂົ້າໃຈ. ພາສາລາວແດ່ ພາສາຜູ້ໄທແດ່. ຫາເງິນ ຫາກະມາບໍ່ນີ້? ມາເຮີ້ ຍັງໂສດບໍ່? ໂສດ ໂສດ ແມ່ນຢູ່ບໍ່? ແຕ່ວ່າໄດ້ແຟນ ແຟນເຫັນແລ້ວແຟນຮ້າຍນະ. ບໍ່ໄດ້ນະ ບໍ່ໄດ້ເນາະ. ມື້ນີ້ລະມາກາບໄຫວ້ບູຊາ. ຕອນສົງການນັ້ນກໍມາຢູ່ບໍ່? ສົງການຢູ່ໃສ? ສົງການ ແຖວບ້ານນະ. ມາ ມາເນາະ. ມື້ບຸນບັ້ງໄຟນັ້ນກໍມາ ມາຕະຫຼອດເນາະ ຢູ່ຄື ມາ ທ່ຽວໄປທ່ຽວມາ. ທ່ຽວໄປທ່ຽວມາເນາະ ໄປຢູ່ເຫິງແລ້ວ ຂຶ້ນຮອດບ້ານແລ້ວກໍມາ. ສ່ວນຫຼາຍກັນມາດິນ ສ່ວນຫຼາຍກັນມາດິນ. ໄປຢູ່ສະຫວັນເຫິງ ມີຄິດຮອດບ້ານບໍ່? ກະທຳມະດາ ກະບໍ່ໄດ້ວ່າເຫິງປານໃດ. ປະມານຈັກເດືອນໄປສູງສຸດນະ? ຮອດປີພຸ້ນແຫຼະ ແຕ່ວ່າຮອດປີ ໄປບ່ອນອື່ນ ຮອດປີກໍໄປສະຫວັນ ກໍໄປໜ້ອຍດຽວໜຶ່ງ. ໄປວຽງພຸ້ນບໍ່? ວຽງກໍເຄີຍໄປບໍ່? ໄປກະສ່ຳໄປຫຼິ້ນແຫຼະ ໄປຫຼິ້ນ. ໄປຫຼິ້ນຊື່ໆ. ເອົາ ຫຼັງຈາກກັນໄວ້ແລ້ວ ລະເມີແລ້ວເນາະ ມື້ນີ້ເນາະ. ກໍເມີແລ້ວ ຄ່ຳແລ້ວເນາະ. ມາໂທນີ້ບໍ່ ມີໄປບໍ່ ອັນພະເຈົ້າອົງແສນ ໄດ້ໄປ. ຂອບມຸກຂອບໃຈຫຼາຍໆ ທີ່ເຮົາຈະພາດລົມນະ. ຂາຍເຄ້ກ ທາງເລີ ຂາຍເຄ້ກ ຂາຍເພື່ອວ່າ ຂາຍເຄ້ກ ຂາຍເຄ້ກ ຢູ່ທາງເລີຫານນະ ບາງເທື່ອວັນເກີດອ້າຍຍອດກໍມີ. ນີ້ເຄີຍເຫັນຢູ່ນີ້ ເຄີຍເຫັນຜ່ານຕິກຕັອກຢູ່ນີ້. ຢູ່ທາງມີໄຊບໍ່ ຕິດກັນຫັ້ນນະ. ຢູ່ເຄີຍຊື້ຢູ່ຄົນລະປາກທາງ. ຊື່ເລີ ພໍໄດ້ໄປຖາມຫາ. ຢູ່ບ້ານເລີວ່າແກ້ວວິໄລບໍ່? ອໍ ຊື່ເລີພະເຈົ້າ. ດອກອໍ ນົກ ນາງນົກ ດອກອໍ ດອກອໍ ໄດ້ນາງດອກອໍ ດອກອໍ ດອກອໍເດ້ທຸກຄົນ. ສາວດອກອໍເດີ ຜູ້ເລີຢູ່ແຖວເມືອງວັງນະ ຂາຍເຄ້ກວັນເກີດ. ໄປອຸດໜູນໄດ້ເນາະ. ແຕ່ວ່າຕ້ອງໄປສັ່ງລ່ວງໜ້າເນາະ ຄັນຈະໄດ້ລາຍຊື່ຊະເນາະ. ຢູ່ຮ້ານກໍເຮັດໄວ້. ຢູ່ຮ້ານກໍເຮັດໄວ້ ຖ້າແຕ່ໃສ່ລາຍຊື່ລະຮຽບຮ້ອຍໂລດ. ເຮັດຕາມສັ່ງບໍ່ ເຮັດເຄ້ກ? ເຮັດຕາມສັ່ງກໍເຮັດ ເຮັດໄວ້ແດ່ ເຮັດໄວ້ແດ່. ເຈົ້າຂອງຮ້ານກໍຍັງໂສດຢູ່ບໍ່? ໜ້າຈະມີໂສດ ໜ້າຈະມີໂສດ ໜ້າຈະມີໂສດ. ຂອບໃຈຫຼາຍໆເດີ ຜູ້ສາວເດີ. ພໍດີໂຄສະນາຂາຍເຄ້ກໃຫ້ລາວພ້ອມ ນ້ອງດອກອໍເນາະ. ອັນນີ້ກໍຖ່າຍຮູບ ອັນນີ້ໄດ້ຊັ້ນ ອັນນີ້ໄດ້ຊັ້ນ ຊື່ແນວເລີ ໂອ້ຍ ຖ່າຍ ບໍ່? ຊື່ຕ່າຍ. ຮະ? ຕ່າຍ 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 ໂດຍ ອອລະໄທບໍ່? ຕ່າຍ ອອລະໄທບໍ່? ຕ່າຍ ຕ່າຍຊື່ໆ ຕ່າຍບ້ານແກ້ວວິໄລເນາະ. ມາແຕ່ບ້ານແກ້ວວິໄລ ນານ້ຳຊ້າງ ມານານ້ຳຊ້າງ. ເອົ້າ ເອົ້າ ເດົາໄປກ່ອນລະວ່າເລີຍເນາະ. ຄົນລະບ້ານເນາະ. ແມ່ນ. ໝູ່ດຽວບໍ່? ໂດຍ. ອໍ ສາວບ້ານນານ້ຳຊ້າງ ຜູ້ໄທ ສາວຜູ້ໄທບ້ານນານ້ຳຊ້າງນີ້ເນາະ. ໂດຍ. ມາຄູ່ມື້ບໍ່? ມາຍາມວັນສິນນະ ມາຄູ່ມື້ບໍ່? ມາບາງເດືອນ. ບາງເດືອນ. ແມ່ນ. ບາງເດືອນກໍມາ ບາງເດືອນກໍບໍ່ໄດ້ມາ. ອໍ ແລ້ວດຳນາແລ້ວກໍມາ. ກໍແລ້ວດຳນາ. ໂດຍ. ນາກວ້າງບໍ່? ກໍບໍ່ໄດ້ກວ້າງ ສອງທົ່ງ. ດຳເອງບໍ່ ຫຼືວ່າຈ້າງ? ດຳເອງ. ດຳເອງ. ພີ່ນ້ອງໄປຊ່ອຍ. ພີ່ນ້ອງໄປຊ່ອຍ. ໂອ້ ເນາະ. ບໍ່ທັນແລ້ວແຕ່ເຮົາແລ້ວຊິໄປດຳຊ່ອຍ. ຊິໄປດຳຂີ້ຕົມໄກ່ເນາະ. ດຳຂີ້ຕົມໄກ່ເນາະ. ບໍ່ເອົາຄ່າຈ້າງ. ເດເລີ ຍັງໂສດບໍ່? ໂສດ. ໂສດ. ເອົ້າ ຂີ້ຮ້າຍ ມີແຕ່ຜົວມັກ. ບໍ່? ໂອ້ ຄົນວ່າງາມວ່າຂີ້ຮ້າຍແລ້ວບັດນີ້. ຍັງບໍ່ທັນໄດ້ເຄີຍເຫັນຈັກເທື່ອແຕ່ເຮົາກໍຊິໄປຊູໃນເຟສຈັ່ງໃດເນາະ. ບໍ່ຊູໄປຊິເລີເລີຍເນາະ. ຢູ່ແຕ່ເຂດເມືອງວັງນີ້ບໍ່? ໂດຍ. ຮຽນຈົບເລີຍບໍ່? ຮຽນຈົບແລ້ວ ຮຽນພ້ອມກັບໝູ່. ໂອ້ 7 ປີນີ້ເລີຍ. ປີແລ້ວນີ້. ປີແລ້ວນີ້. ໂດຍ. ແບບວ່າປານເຂົານາງນົກນ້ອຍບ້ານນາແກບໍ່ແມ່ນເນາະ? ອໍ ອັນນັ້ນລຸ້ນຫຼັງ. ລຸ້ນຫຼັງ. ຄົນລະລຸ້ນ. ໂດຍ ເຂົາຫາກໍຈົບປີນີ້ແຫຼະ. ໄປຕໍ່ຊິເລີບັດນີ້ ໄປຮຽນແພດບໍ່ ຮຽນໝໍ? ວ່າຈະໄປຮຽນຕໍ່ພາສາ. ຕໍ່ພາສາ. ພາສາເບີ ອັງກິດບໍ່ ຫຼືຫວຽດ? ຈົບແລ້ວມາແປໃຫ້ຈຸຂ້ອຍເດີ ຢູ່ເມືອງວັງ. ນີ້ແຫຼະ ຂໍໃຫ້ປະສົບຜົນສຳເລັດເດີ ຜູ້ສາວງາມເດີ. ໂດຍ. ນັ້ນແຫຼະ ກໍຂອບໃຈຫຼາຍໆ. ຂອບໃຈຫຼາຍໆ. ເຕັມລົດອາຍະໄປໄຮ່ໄປນາແລ້ວນີ້ທຸກຄົນ. ນີ້ລະບັນຍາກາດຢູ່ບ້ານທາດທຸກຄົນເອີຍ ຍາມແລງໆເນາະ. ຜູ້ຄົນຫຼັ່ງໄຫຼມາແຕ່ໄຮ່ແຕ່ນາແຊວໆເລີຍ. ອ່ະ ທຸກຄົນເອີຍ ສຳລັບຄລິບວິດີໂອ ເຮົາເລາະຊົມບັນຍາກາດຢູ່ທີ່ບ້ານທາດນາງລາວເນາະ ກະຈະໄດ້ປິດພຽງສ່ຳນີ້ແຫຼະທຸກຄົນ. ມື້ນີ້ກະຖືວ່າຜູ້ຄົນກໍມາກາບໄຫວ້ ແລ້ວກໍສັກກາລະບູຊາພະທາດນາງລາວເນາະ ກະຫຼາຍ ເພາະວ່າມັນເປັນວັນສິນແດ່ນະ. ເອົາ ກະສຳລັບຄລິບນີ້ກໍຈະໄດ້ປິດພຽງສ່ຳນີ້ແຫຼະທຸກຄົນ. ດຽວພົບພໍ້ກັນໃໝ່ໃນຄລິບໜ້າເນາະ.